ຂຽວ ພີ່ນ້ອງເອີຍ. ໄປນອນຢູ່ນ້ຳບາກຄືນນີ້ ກັບເຂົ້າມາໜອງຂຽວ ມາຮັບເອົາຄົນນຳຊຸບເປີລົດ ແລ້ວຊິຄືນອອກໄປທາງເກົ່າ ໄປທາງນ້ຳບາກ ໄປຜ່ານນ້ຳບາກ ໄປຫຼວງນ້ຳທາ. ຖ່າຍພາບຖະໜົນຫົນທາງໃຫ້ເບິ່ງເດີ ແຕ່ລະຍາມລະຍາມໄປ ທາງໄປຫຼວງນ້ຳທາເປັນຈັ່ງໃດ. ມັນງາມຢູ່ທາງພີ້ນະ ບ່ອນໃດກໍງາມ ມີແຕ່ພູ ທຳມະຊາດ ທຳມະຊາດດີຫຼາຍ. ເຂື່ອນ ໄປຄືເອົາໄວ້ຢູ່ ນອນເບິດມື້ເບິດຄືນເດ້. ກິນເຂົ້າເຂົາກໍເອົາມາຕີແຕ່ງໃຫ້ ມັນບໍ່ຮູ້ເມື່ອເດ້ ນອນ ນອນແທ້ນອນວ່າ ບໍ່ລືມ. ດຽວນີ້ກໍສະບາຍແລ້ວ ມັນລືມ. ແຕ່ວ່າມາໄດ້ຍິນງໍວ່າຂີ່ຍົນນັ້ນແຫຼະ ມັນດົນໂພດ. ອ້າວ ຂີ່ແຕ່ວຽງຈັນຮອດອາເມລິກາເລີຍຫວາ? ບໍ່ ໄປແຕ່ວຽງ ໄປແຕ່ວຽງໄປລົງເກົາຫຼີ ບໍ່ແມ່ນໄປລົງຮາໂນ້ຍ ແຕ່ຮາໂນ້ຍແລ້ວໄປເກົາຫຼີ ເອົາຕາມສາຍເດ້ ເຈົ້າສາຍ. ໂອ້ ເຈົ້າ ລົງຮາໂນ້ຍ ລົງຮາໂນ້ຍແລ້ວໄປຕໍ່ໄປເກົາຫຼີ ເກົາຫຼີຕໍ່ມາອີກ. ຕໍ່ອາເມລິກາ ໄປອາເມລິກາບາດນີ້. ເຈົ້າຊື້ອັນປີ້ຍົນນີ້ ສາຍການບິນແຕ່ລະອັນມັນບໍ່ຄືກັນເດ້ ມັນສາຍໃຜສາຍມັນ. ສາຍໃຜສາຍມັນ. ຄັນເຈົ້າຊື້ສິງກະໂປ ເຈົ້າກໍໄປລົງສິງກະໂປ ສິງກະໂປກໍບາງອັນມັນກໍມາຮາໂນ້ຍນຳ. ຂ້ອຍຊື້ປີ້ຍົນເກົາຫຼີ ກ່ອນຈະມາລົງເກົາຫຼີ ແຕ່ກ່ອນຂ້ອຍມາສາມສີ່ເທື່ອ ກ່ອນນີ້ຂ້ອຍມີແຕ່ຊື້ປີ້ຍົນຫວຽດນາມ. ມາຫວຽດ ກະເຈັດ ບ້ານກະເຈັດ ບ້ານກະເຈັດ ບ້ານກະເຈັດ. ຊົນເຜົ່າກະໂມ ກະໂມບໍ່ນີ້? ເຂົາເຈົ້າວ່າເຮືອນກະໂມນີ້ເຮືອນສອງຊັ້ນເນາະ ເຮືອນອັນຊັ້ນດຽວແມ່ນເຮືອນອັນລາວສູງ. ອັນນີ້ມັນກໍເຮັດໄປ ຄືກັນແຫຼະເນາະ ຢາກຄືກັນໄປໝົດ. ກໍຄືຄົນຢູ່ພຸ້ນແຫຼະ ເອົາໄປເອົາມາແລ້ວເບິ່ງບໍ່ອອກ ຄົນລາວ ຄົນຫວຽດນາມ ຄົນຂະເໝນ ມັນກໍຄືກັນເບິດ ຄົນແມັກກໍຢາກຄືຄົນລາວ. ເອົ້າ ຂ້ອຍຫັ້ນເຂົາບໍ່ວ່າຄົນລາວໃດ ເນາະ ເຂົາວ່າຟີລິບປິນ. ຟີລິບປິນເຫັນນີ້ເຂົາເວົ້າພາສາເຂົາໃສ່ແລ້ວກະລັກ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  ໄປຕະຫຼາດໃຫຍ່ໆນີ້. ຜົມໃສ່ກັບມາ ເອີຍ. ທາງໄປບ້ານດອກເລົາພີ່ນ້ອງ 7 ກິໂລ ສົງໄສຂຶ້ນພູໄປ. ຕອນນັ້ນ ບ້ານນີ້ແມ່ນບ້ານກະເຈັດ. ບ້ານກະເຈັດ ນີ້ແຫຼະບ້ານເຮືອນເຂົາເຈົ້າຢູ່ຂ້າງທາງ ບໍ່ມີດິນປຸກ. ເຂົ້າແຂວງອຸດົມໄຊແລ້ວພີ່ນ້ອງ ຂ້າມກາຍຊາຍແດນມາແລ້ວ. ອຸດົມໄຊຫຼາຍໆເນາະ ລາວເທິງເນາະ. ເມືອງຫຍັງເກາະ? ບໍ່ ປາກມອງ. ປາກມອງ. ເມືອງປາກມອງ. ມັນບໍ່ມີທາງປ່ຽວພີ່ນ້ອງເອີຍ ໄປທາງເໜືອນີ້ມີແຕ່ຖະໜົນ ມີແຕ່ເຮືອນ ບ້ານເຮືອນຕິດຕໍ່ກັນໄປຕະຫຼອດ. ໄປທາງຊຽງຂວາງ ທາງນັ້ນ ເມືອງແອດ ກໍມີແຕ່ບ້ານເນາະ ແຕ່ບ້ານແຕ່ເຮືອນກໍ ແລ້ວກໍບ້ານຕິດບ້ານ ບ້ານຕິດບ້ານຕໍ່ກັນ ແລ້ວແນວດິນບໍ່ມີເນາະ ເຂົາເຈົ້າກໍປຸກເຮືອນແຕ່ແຄມທາງເນາະ. ສ່ວນຫຼາຍຄົນຊຳເໜືອຈຶ່ງໜີຫຼັ່ງໄຫຼກັນໄປຢູ່ວຽງຈັນ ເຂົາບໍ່ມີດິນເຮັດດິນສ້າງ ບໍ່ມີດິນສ້າງ ມີແຕ່ປຸກໄວ້ເຮືອນໄປ ເສົາທາງຫຼັງກໍແມ່ນຢູ່ຂ້າງພູ ລົງພູເລີຍ ເສົາເຮືອນເຂົາເຈົ້າ. ເຮົາໄປເຫັນ ມັນກໍບໍ່ເປັນຕາຢ້ານ ຂີ່ລົດຈັກໄປຜູ້ດຽວກໍໄດ້ນະ ຖ້າແມ່ນຂີ່ລົດຈັກເປັນ. ຂ້ອຍນຶກວ່າມັນຊິເປັນທາງປ່ຽວໄປນຳພູນຳຜາ ບໍ່ມີເຮືອນມີຊານ ໂອ້ຍ ບ້ານເຮືອນຕະຫຼອດ. ແຕ່ແຖວນີ້ຫັ້ນຍັງວ່າພຽງເນາະ ພູບໍ່ສູງເນາະ ຄືທາງຊຽງຂວາງ ທາງນັ້ນໄປ ໂອ້ ມີແຕ່ເຫວ ຫຼຽວລົງໄປຈົນວ່າສຸດສາຍຕາ. ຖ້າມັນທຽບສະຫວັນກັບອັດຕະປືພຸ້ນ ປາກເຊພຸ້ນ ອັນນັ້ນພຽງແທ້ ບໍ່ມີດອຍນີ້ ພຽງແທ້ແຫຼະ ເຈົ້າແຕ່ຄຳມ່ວນໄປ ແຕ່ວຽງໄປມັນກໍບໍ່ ທາງມັນກໍພຽງໄປເລີຍເນາະ ແຕ່ວ່າມີຢູ່ ສັນພູຫຼວງຫັ້ນແຫຼະ ມີພູຢູ່ ແຕ່ວ່າມັນທາງມັນໄປ ແຕ່ສັນພູຫຼວງຫັ້ນແຫຼະ ມັນໄປມັນເລິງ ຄືເຈົ້າຂຶ້ນແຕ່ສະຫວັນຂຶ້ນໄປເຊໂປນ ເຊໂປນເມືອງພີນຫັ້ນ ກໍທາງພຽງ ແຕ່ວ່າມີຢູ່ພູ ພູມັນກໍຢູ່ ຄືທາງມາວຽງ ພູ ຂະໜາດໄປຊື່ໆ ຫົນທາງມັນກໍເປັນເລິງໄປເລີຍ ພຽງໄປເລີຍທາງ ມາທາງເໜືອນີ້. ເຮົາບໍ່ໄດ້ຊື້ປີ້ຕິ? ດຽວວ່າຊື້ປີ້ແລ້ວຂຶ້ນລົດຜິດແລ້ວເດ້. ບໍ່ໄດ້ຊື້. ບໍ່ໄດ້ຊື້ແລ້ວກໍດີລະ. ເມືອບໍ່ໄປແລ້ວເນາະ? ຫື? ໄປໃນເມືອງບໍ່ໄປແລ້ວເນາະ? ບໍ່ໄປແລ້ວ ໄປນອກເພິ່ນ. ມາຮອດເມືອງໄຊແລ້ວພີ່ນ້ອງ ແຕ່ວ່າຊິບໍ່ເຂົ້າໃນເມືອງ ຊິກາຍໄປເລີຍ ໄປຫຼວງນ້ຳທາພຸ້ນ ບໍ່ໄດ້ມານີ້. ເມືອງໄຊ ອຸດົມໄຊ. ເຈົ້າກົກເຈົ້າເຄົ້າກໍແມ່ນຂະມຸມາຢູ່ກ່ອນແມ່ນບໍ່? ຈັ່ງວ່າເດີ. ຕາມຂ້ອຍໄດ້ອ່ານປະຫວັດເດ້. ແມ່ນຫວາ? ຂ້ອຍອ່ານເບິ່ງປະຫວັດນີ້ນະ ເຂົາເຈົ້າມາຕັ້ງແຕ່ທາງອັນສິບສອງບັນນາ ມາຢູ່ນີ້ນະ ຄົນຂະມຸມາຕັ້ງບ້ານຢູ່ນີ້. ແກງໃສ່ໄກ່ເນາະ ແກງໄກ່. ໂອ້ ໝາກຜັກ ໝາກອຶ ເຜືອກ. ໂອ້ ເຜືອກຫົວໃຫຍ່ນີ້. ມັນດ່າງ ເຂົ້າ ໂອ້ ຢູ່ໃນຂອງເຂົ້າ. ກ່ອງເທົ່າໃດ? ກ່ອງລະ ອັນນີ້ກ່ອງ 10. ກ່ອງລະ 10. 10 ແມ່ນ. 10 ກ່ອງ 10. ເອົາເຜືອກ ເອົາເບິ່ງນ້ຳກ່ອນນີ້ ເບິ່ງນ້ຳ. ໂອ້ຍ ບໍ່ເຮັດກິນແມ່ເຖົ້າເອີຍ. ກ່ອງເທົ່າໃດນະ? ເຮັດກ່ອງ 10 ເອົາແມ່ເຖົ້າໄປເຜື່ອໃຫ້. ກ່ອງ 10 ພັນ. ອໍ ເອົາເຫຼືອແມ່ເຖົ້າຈະເຜື່ອໃຫ້. ຜັກຫອມ. ເບິ່ງເດີພີ່ນ້ອງ ລົດມັນປີ້ນ ມັນໃຫຍ່ຫຼາຍ ຂົນເຄື່ອງ. ອອກແຕ່ອຸດົມໄຊຊິໄປ ໂອ້ ແກ່ບັກໂມ. ໂຕມີແຕ່ບັກໂມ. ນີ້ແຕ່ລົດໃຫຍ່ໆ ເບິ່ງເຕັມຢູ່. ໂອ້ ແອດເວັນເຈີອີ່ຫຼີແຫຼະພີ່ນ້ອງເອີຍນີ້ນະ. ເບິ່ງດູນີ້ ງຶ້ງສັບງາບຢູ່. ລົດຄັນບັກຍາວໆ ສີ່ ແປດ 12 22 ລໍ້ ຕິດກັນມາເລີຍນີ້. ລົດຄັນນີ້ມັນປີນແກ່ບັກໂມ. ເບິ່ງດູລົດ ມັນຊິໄປໄດ້ ຈີມໆກັນຢູ່ ມີແຕ່ລົດຄັນໃຫຍ່ໆ ມີແຕ່ລົດຄົນ 22 ລໍ້. ມາຮອດແລ້ວພີ່ນ້ອງເອີຍ ຫຼວງນ້ຳທາ. ເດີນທາງມາຕັ້ງແຕ່ເມືອງອັນນ້ຳບາກ ມານອນຢູ່ນ້ຳບາກຄືນນີ້ ແລ້ວກໍລົດເຂົາມາຮັບເອົາ ກໍກັບຄືນໄປໜອງຂຽວອີກ ເຂົາໄປຮັບເອົາຄົນອາເມລິກາ ຄົນຂາວເຈັດຄົນມາ. ຫາກໍມາຮອດ ຫາກໍຂຶ້ນມາໂຮງແຮມ. ຂອບມົກຂອບໃຈຫຼາຍເດີທີ່ມາເບິ່ງ. ເຈີກັນຄລິບໜ້າເນາະ ຊິອອກໄປຍ່າງເລາະເບິ່ງ ມາຮອດແລ້ວ. ໂອເຄ ບາຍບາຍ.